ສະບາຍດີ ມື້ນີ້ຈະມາແນະນຳວິທີການເຕີມບ່ອນສັງລວມການຕັດຄະແນນຄຸນສົມບັດຂອງນັກຮຽນເນາະ. ຍົກຕົວຢ່າງຂັ້ນ ມ.1 ຂັ້ນ ມ.1 ຈະຂຶ້ນມາແບບນີ້ເນາະ, ແຕ່ລະຂັ້ນກໍຂຶ້ນມາຄືກັນຫັ້ນແຫຼະ. ເຮົາຈະມາເບິ່ງຢູ່ບ່ອນຄະແນນຄຸນສົມບັດ ຕົວຢ່າງຫ້ອງ 12 ຕົວຢ່າງຫ້ອງ 12 ຫ້ອງທີ່ເຮັດແລ້ວ ຄູປະຈຳຫ້ອງແມ່ນຈະໄດ້ກອບລາຍຊື່ມາໃສ່ເອງເນາະ ແຕ່ລະເດືອນ. ເຮົາຈະເຮັດຮອດເດືອນ 5 ແລ້ວບັດນີ້ວິທີການປະກອບແມ່ນຈຳນວນຊົ່ວໂມງ ຈຳນວນໂຕນອັນນີ້ ແລ້ວມັນຈະໄລ່ເປັນຄະແນນອອກມາໃຫ້ເລີຍ ໃນແຕ່ລະເດືອນເນາະ. ມີແຕ່ຄູປະຈຳຫ້ອງນີ້ປະກອບຈຳນວນຂອງຊົ່ວໂມງ ຄັ້ງຂອງການຜິດລະບຽບຂອງນັກຮຽນໃສ່ ແລ້ວກໍຈະມີລະບຽບທີ່ຜິດອື່ນໆ ນອກຈາກຢູ່ໃນຕາຕະລາງຫັ້ນ ໃຫ້ຄູປະຈຳຫ້ອງຫັ້ນພິມໃສ່ ແລ້ວກໍເອົາຄະແນນໃສ່ ແລ້ວກໍທຸກຢ່າງກໍຈະສຳເລັດພາຍໃນເດືອນຫັ້ນ ແລ້ວຄະແນນມັນຈະບວກໄປໃນເດືອນຕໍ່ໄປອັດຕະໂນມັດເນາະ ຈົນຮອດເດືອນ 5 ເດືອນສຸດທ້າຍ. ເຮົາປະກອບໃສ່ເດືອນໃດ ແລ້ວມັນກໍຈະບວກທົບໄປ ທົບໄປ. ອັນນີ້ກໍຂໍຄວາມຮ່ວມມືກັບຄູປະຈຳຫ້ອງເນາະ. ຂອບໃຈ.